ວັນທີ 12 ທັນວາ 2025 ບໍລິສັດສິລິໂຊກ ທີ່ປຶກສາການຄ້າ ແລະ ການລົງທຶນຈຳກັດຜູ້ດຽວ ມອບເຄື່ອງອຸປະຖຳໃຫ້ຄະນະວິຊາຄູພາສາຣັດເຊຍ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ. ເຄື່ອງດັ່ງກ່າວປະກອບມີ ປິນເຕີໜຶ່ງຊຸດ, ເຄື່ອງກິລາ ແລະ ເຄື່ອງອຸປະກອນຮັບໃຊ້ຫ້ອງການອີກຈຳນວນໜຶ່ງ, ລວມເປັນມູນຄ່າທັງໝົດ 20 ລ້ານກີບ. ໃຫ້ກຽດກ່າວມອບເຄື່ອງໃນຄັ້ງນີ້ໂດຍແມ່ນທ່ານ ອາຄົມ ຫຼວງຈັນທາ ທີ່ປຶກສາບໍລິສັດສິລິໂຊກ ທີ່ປຶກສາການຄ້າ ແລະ ການລົງທຶນຈຳກັດຜູ້ດຽວ ພ້ອມດ້ວຍຄະນະ, ເຊິ່ງໃຫ້ກຽດກ່າວຮັບເຄື່ອງດັ່ງກ່າວໂດຍແມ່ນສະຫາຍພັນເອກ ພວງນຸສິດ ນັນທະວົງ ຫົວໜ້າຄະນະວິຊາຄູພາສາຣັດເຊຍ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ພ້ອມດ້ວຍຄະນະ. ໂອກາດດັ່ງກ່າວ, ສະຫາຍພັນເອກ ພວງນຸສິດ ນັນທະວົງ ໄດ້ຕາງໜ້າໃຫ້ຄະນະວິຊາຄູພາສາຣັດເຊຍ ກ່າວສະແດງຄວາມຍ້ອງຍໍຊົມເຊີຍ ພ້ອມຕີລາຄາສູງຕໍ່ທ່ານ ອາຄົມ ຫຼວງຈັນທາ ທີ່ປຶກສາບໍລິສັດສິລິໂຊກ ທີ່ປຶກສາການຄ້າ ແລະ ການລົງທຶນຈຳກັດຜູ້ດຽວ ກໍຄືປະທານບໍລິສັດ ພ້ອມດ້ວຍພະນັກງານທົ່ວບໍລິສັດສິລິໂຊກ ທີ່ປຶກສາການຄ້າ ແລະ ລົງທຶນຈຳກັດຜູ້ດຽວ ທີ່ເຫັນໄດ້ຄວາມໝາຍຄວາມສຳຄັນເຖິງວຽກງານປະກອບສ່ວນຊ່ວຍເຫຼືອທາງດ້ານວຽກງານບໍລິຫານຂອງຫ້ອງການ ແລະ ວຽກງານຂະບວນການກິລາ, ທັງເປັນການສ້າງຄວາມສາມັກຄີລະຫວ່າງບໍລິສັດສິລິໂຊກ ທີ່ປຶກສາການຄ້າ ແລະ ການລົງທຶນຈຳກັດຜູ້ດຽວ ກັບຄະນະວິຊາຄູພາສາຣັດເຊຍເວົ້າລວມ, ເວົ້າສະເພາະກໍຄືຄູພາສາຕ່າງປະເທດ ແລະ ຄອມພິວເຕີ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ພ້ອມທັງໃຫ້ຄຳໝັ້ນສັນຍາວ່າຈະໝູນໃຊ້ອຸປະກອນດັ່ງກ່າວເຂົ້າໃນວຽກງານບໍລິຫານຫ້ອງການຄະນະວິຊາຄູພາສາຣັດເຊຍ, ເວົ້າສະເພາະກໍຄືວຽກງານລວມຂອງຄູພາສາຕ່າງປະເທດ ແລະ ຄອມພິວເຕີ ໃຫ້ໄດ້ຮັບໝາກຜົນສູງທີ່ສຸດ.